ຖ້າເຮົາຫວັງເອົາແຕ່ດອກ ເຮົາກໍໄດ້ແຕ່ດອກເນາະ, ແຕ່ວ່າລູກຄ້າລົ້ມລະລາຍ ເຮົາກໍລົ້ມລະລາຍ. ເຈົ້າ ເຮົາຈະໃຫ້ລູກຄ້າຢູ່ລອດນຳບໍລິສັດພວກເຮົາ. ອັນນີ້ເປັນຈຸດເດັ່ນຂອງພວກເຮົາ. ເຈົ້າ. ເຈົ້າ ວ່າແຕ່ຊິມີກຳລັງໃຈໄປດາວລົດໃໝ່ແລ້ວ. ອັນທາງບໍລິສັດຂອງເພິ່ນ ນອກຈາກຈະມີສະຫວັດດີການດີໆໃຫ້ແກ່ພະນັກງານພາຍໃນແລ້ວ ຍັງມີນະໂຍບາຍດີໆໃຫ້ແກ່ລູກຄ້າຂອງເພິ່ນອີກ. ແມ່ນແລ້ວ. ຖືກຕ້ອງ. ຖືວ່າເປັນໜ້າດີໃຈ. ວ່າທັງພາຍໃນແລະພາຍນອກ ເຈົ້າ ແນ່ນອນວ່າເພິ່ນກໍຕ້ອງໄດ້ດູແລເບິ່ງແຍງ ເຈົ້າ ເພື່ອເຮັດແນວໃດໃຫ້ບໍລິສັດເຮົານີ້ໄດ້ໝັ້ນຄົງ ແລະກໍ ເຈົ້າ ຢູ່ລອດຕະຫຼອດໄປ ເຈົ້າ ຄຽງຄູ່ກັບການພັດທະນາສ້າງສາປະເທດ ເຈົ້າ ລາວຂອງພວກເຮົາ. ເຈົ້າ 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 ແລ້ວສະເພາະອັນນ່າແຫຼ່ງທຶນທີ່ເຮົາໄດ້ນຳມານີ້ເດ ເຮົາໄດ້ແມ່ນເອົາທຶນຂອງຕົນເອງເລີຍບໍ່ ຫຼືວ່າຈາກການປະສານສົມທົບຈາກພາກສ່ວນໃດ? ເຈົ້າ. ເບື້ອງການທີ່ລົງທຶນໃນບໍລິສັດພວກເຮົານີ້ເນາະ ອັນນ່າ ທຶນທັງໝົດກໍໄດ້ເອົາມາຈາກອັນນ່າຂອງຕົວເອງ ຍ້ອນວ່າໃນກົດໝາຍ ສປປ ລາວເນາະ ເພິ່ນ ແລ້ວກໍລະບົບສິນເຊື່ອ ເຮົາບໍ່ສາມາດຈະກູ້ຢືມນຳທະນາຄານໄດ້ ເພາະວ່າເອົາດອກມາປ່ອຍດອກ ເຈົ້າ ມາແມ່ນບໍ່ໄດ້ເດັດຂາດ. ອັນນີ້ແມ່ນກົດໝາຍຂອງ ສສປ ລາວເນາະ. ເຈົ້າ ແຕ່ເປັນທຶນທີ່ວ່າຂອງບໍລິສັດພວກເຮົາເອງ ກໍຖືວ່າເປັນການໝູນ ກໍເປັນເງິນທັງໝົດຫັ້ນ ກໍຖືວ່າມາຈາກເງິນຂອງພະນັກງານເບິດທຸກຄົນ ຊ່ວຍກັນຄິດຊ່ວຍກັນຫາ ເຈົ້າ ຈະມາຢູ່ໃນຈຸດນີ້. ເຈົ້າ ເຈົ້າ ກໍຖືວ່າຫຼັກໆ ທຶນຂອງ ເຈົ້າ ບໍລິສັດເພິ່ນກໍແມ່ນທຶນສ່ວນໂຕຂອງເພິ່ນ. ແມ່ນ ເຈົ້າ ທີ່ນຳມາສ້າງສາພັດທະນາ ຫຼືວ່າເຮັດໃຫ້ບໍລິສັດຂະຫຍາຍມາຈົນຮອດທຸກມື້ນີ້ເນາະ. ເຈົ້າ ເຈົ້າ ດັ່ງທີ່ທ່ານໄດ້ກ່າວມາເມື່ອກີ້ແລ້ວວ່າ ນະໂຍບາຍດີໆແກ່ລູກຄ້າ ແລະ ຢາກຈະຖາມທ່ານອີກວ່າ ຕາມທັດສະນະສ່ວນໂຕຂອງທ່ານ ທ່ານຄິດວ່າບໍລິສັດຂອງພວກເຮົາມີການບໍລິການຫຍັງນອກເໜືອຈາກນີ້ທີ່ພົ້ນເດັ່ນ ເພື່ອເປັນການດຶງດູດລູກຄ້າ ຫຼືວ່າໃຫ້ລູກຄ້າໄດ້ຮັບຜົນປະໂຫຍດສູງສຸດຈາກພວກເຮົາ ແລະ ເພື່ອເຮັດໃຫ້ບໍລິສັດຂອງພວກເຮົາມີການຈະເລີນເຕີບໂຕມາຈົນຮອດມື້ນີ້ເຈົ້າ? ເປັນຄຳຖາມທີ່ດີຂອງນ້ອງເນາະ. ເຈົ້າ ເຫດຜົນທີ່ເຮັດການດຶງດູດຈິດໃຈລູກຄ້າເຂົ້າມາຫາບໍລິສັດ ເຈົ້າ ເຮົານີ້ນະ ມັນກໍບໍ່ໄດ້ເປັນເລື່ອງງ່າຍເນາະ ແລະ ກໍບໍ່ໄດ້ເປັນເລື່ອງຍາກເນາະ. ເຈົ້າ ມັນກໍມາຈາກຕົວເຮົາເອງ. ເຈົ້າ ໜຶ່ງ ເຮົາຕ້ອງວ່າສຳຄັນທີ່ສຸດວ່າ ໜຶ່ງ ໃຫ້ມີຄວາມຊື່ສັດ ສຸດຈະລິດ ຕົງນີ້ມັນ ເຈົ້າ ສຳຄັນທີ່ສຸດ. ສອງ ບໍ່ເອົາລັດເອົາປຽບລູກຄ້າເນາະ. ສາມ ມານີ້ແຫຼະແມ່ນວ່າ ເຮັດແນວໃດໃຫ້ລູກຄ້າຢູ່ລອດ ເຮົາຢູ່ລອດ. ເຈົ້າ ການໂຄສະນານີ້ ມັນບໍ່ແມ່ນການໂຄສະນານີ້ແບບໂຄສະນາປາກຕໍ່ປາກ. ເຈົ້າ ມັນຈະດີກວ່າໂຄສະນາທາງອື່ນເນາະ. ການໂຄສະນາປາກຕໍ່ປາກນີ້ກໍຄື ມັນເປັນຄວາມຈິງໃຈຂອງບໍລິສັດເນາະ. ແລ້ວເວລານັ້ນມາແລ້ວເຂົາເຈົ້າຈະ ເພິ່ນຈະເວົ້າຕໍ່ໆກັນໄປ. ແລ້ວຖືວ່າເນາະ ອັນລູກຄ້າມາໃຊ້ບໍລິການແລ້ວມີຄວາມເພິ່ງພໍໃຈ ແລ້ວກໍໄປເວົ້າຕໍ່ກັນປາກຕໍ່ປາກ. ເຈົ້າ ຖືວ່າເວົ້າອອກມາຈາກໃຈ ຈາກຄວາມພາກພູມໃຈທີ່ໄດ້ຮັບການບໍລິການຈາກທາງບໍລິສັດຂອງພວກເຮົາ ວ່າຊັ້ນຊະ. ເຈົ້າ ເພາະຢູ່ທາງໃນເຮົາແນ່ນອນ ເຮົາຕ້ອງໄດ້ບໍລິການ ເຈົ້າ ຢ່າງດີ ເພື່ອເຮັດໃຫ້ລູກຄ້ານັ້ນໄດ້ມີການ ເຈົ້າ ຈັບອົກຈັບໃຈ ແລະກໍມີການບອກຕໍ່ໆກັນໄປ ແມ່ນແລ້ວ ເພື່ອເຮັດໃຫ້ບໍລິສັດຂອງພວກເຮົານີ້ມີການເຕີບໃຫຍ່ຂະຫຍາຍຕົວ ເຈົ້າ ຢູ່ຕະຫຼອດເວລາ. ກໍຖືວ່າເປັນເຕັກນິກ ເຈົ້າ ໃນການດຶງດູດລູກຄ້າຂອງ ແມ່ນ ທາງບໍລິສັດຂອງພວກເຮົາ. ກໍຄືເຮົາໄດ້ມານີ້ແຫຼະ ມາແລ້ວບໍ່ຢາກອອກໄປເທື່ອ ຖືວ່າທີ່ນີ້ເປັນເຮືອນຫຼັງໃຫຍ່ຂອງເຮົາເລີຍກໍວ່າໄດ້. ຖືວ່າທ່ານປະທານໃຫ້ຄວາມອົບອຸ່ນແກ່ທາງທີມງານຂອງພວກເຮົາຫຼາຍໃນມື້ນີ້. ເຈົ້າ ເຈົ້າ ແລ້ວມາກ້າວເຂົ້າເຖິງບໍລິສັດຂອງພວກເຮົາກັນຕໍ່ວ່າ ເຈົ້າ ປັດຈຸບັນນີ້ບໍລິສັດຂອງພວກເຮົາມີສາຂາຫຼາຍປານໃດແລ້ວ ແລະ ມີຢູ່ໃສແດ່? ເຈົ້າ. ປັດຈຸບັນນີ້ບໍລິສັດພວກເຮົາເນາະ ມີອັນນ່າ ມີຢູ່ສາມສາຂາໃຫຍ່ເນາະ. ເຈົ້າ ເຊັ່ນວ່າສາຂາເມນ ອັນສາຂາສຳນັກງານໃຫຍ່ກໍຢູ່ບ້ານດອນແດງນີ້ເນາະ. ເຈົ້າ ແລ້ວກໍຢູ່ສະຫວັນເນາະ ແລ້ວກໍຢູ່ປາກເຊ. ເຈົ້າ ເນາະ. ນອກເໜືອຈາກນັ້ນ ເຮົາມີໜ່ວຍບໍລິການຢູ່ເຕ້ 2 ເນາະ ແລ້ວກໍມີຢູ່ໂພນຕ້ອງ. ເຈົ້າ ເນາະ ແລ້ວກໍມີຢູ່ອັນນ່າໄຊມົງຄົນເນາະ. ເຈົ້າ ແຕ່ວ່າທຸກໆສາຂາ ທຸກໆໜ່ວຍງານຂອງເຮົານີ້ ໄດ້ມີການບໍລິການຄືກັບການບໍລິຫານຢູ່ທາງໃນນີ້ເລີຍບໍ່ ຫຼື ຈະຄ້າຍໆຄືກັນ. ເຈົ້າ ຄ້າຍຄືກັນ ເຈົ້າ ຄ້າຍໆຄືກັນ ທຸກໆສາຂາ ທຸກໆໜ່ວຍບໍລິການ ຄ້າຍໆຄືກັນ ຕ່າງແຕ່ວ່າຢູ່ໃນນະຄອນຫຼວງນີ້ກໍຄືສຳນັກງານໃຫຍ່ນີ້ຈະເປັນຜູ້ຄຸມ. ເຈົ້າ ເປັນຫຼັກ. ເຈົ້າ. ເຈົ້າ ເຈົ້າ ແລະ ນອກຈາກການເຮັດສິນເຊື່ອແລ້ວນີ້ ທາງບໍລິສັດຂອງພວກເຮົານີ້ຍັງໄດ້ປະກອບກິດຈະການອື່ນໆເພີ່ມຕື່ມອີກບໍ່ ເພື່ອເຮັດໃຫ້ບໍລິສັດຂອງພວກເຮົານີ້ໄດ້ເຕີບໃຫຍ່ຂະຫຍາຍຕົວຢູ່ຕະຫຼອດເວລາ? ຫຼັງຈາກນອກເໜືອຈາກອັນນ່າເຮັດສິນເຊື່ອແລ້ວ ບໍລິສັດພວກເຮົາຍັງມີຟາມຢູ່ເຈົ້າ. ໂອ້ ມີ ເຮັດຟາມເຈົ້າ. ຟາມແມ່ນຟາມສຳລັບລ້ຽງປາຝານະ. ເປັນສິ່ງ ຈະເປັນສິ່ງໃໝ່ໆຢູ່ບ້ານເຮົາເຈົ້າ. ເຈົ້າ ໃນການລ້ຽງນີ້ ເຮົາລ້ຽງເພື່ອສົ່ງອອກຂາຍບໍ່ ຫຼືວ່າລ້ຽງໄວ້ເພື່ອເປັນຜະລິດຕະພັນໄວ້ເບິ່ງຢູ່ພາຍໃນບໍລິສັດຂອງພວກເຮົາເອງບໍ່ ຈັ່ງໃດ? ໃນອະນາຄົດກໍຈະເປັນສົ່ງອອກ ເພາະວ່າມັນໃນໂປຣເຈັກເຮົາຈະເຮັດໃຫ້ມັນຫຼາຍເຈົ້າ. ມັນກຳລັງສ້າງຢູ່ເຈົ້າ. ເຈົ້າ ແລ້ວສະຖານທີ່ເພິ່ນຕັ້ງຢູ່ໃສຟາມ? ສະຖານທີ່ຕັ້ງຢູ່ບ້ານຫາດກ້ຽງ. ບ້ານຫາດກ້ຽງ. ເຈົ້າ ບ້ານຫາດກ້ຽງ ເຈົ້າ ເມືອງໄຊທານີວ່າ. ເຈົ້າ. ເຈົ້າ. ລະ ຖືວ່າເປັນສິ່ງໃໝ່ໆໃນການລ້ຽງປາຝາ. ເຈົ້າ. ແຕ່ຢາກຮູ້ວ່າບົດຮຽນ ຫຼືວ່ານັກວິຊາການຂອງພວກເຮົານີ້ເດ ເຮົາໄດ້ນຳມາຈາກໃສ ແລະ ເນື້ອທີ່ທີ່ພວກເຮົາຜະລິດຫັ້ນຫຼາຍໜ້ອຍສ່ຳໃດ ເພື່ອເຮັດໃຫ້ຕອບສະໜອງໃຫ້ກັບຜູ້ບໍລິໂພກ? ເຈົ້າ ສ່ວນວິຊາການທີ່ລ້ຽງປາຝານີ້ເນາະ ເປັນສິ່ງໃໝ່ໆຂອງບ້ານເຮົາ ເຈົ້າ ເນາະ ແລ້ວກະຂອງຂ້າພະເຈົ້າເອງ. ໃນວິຊາການຂ້າພະເຈົ້າໄດ້ເອົາມາແຕ່ເມືອງໄທ ປະເທດໄທເນາະ ວິຊາການເນາະ. ເຈົ້າ. ແລ້ວກະສຳລັບພັນຈະເອົາມາແຕ່ຍີ່ປຸ່ນ ເປັນພັນ ເຈົ້າ ເປັນພັນປາຝາຂອງຍີ່ປຸ່ນໂດຍສະເພາະເລີຍ ທີ່ເຂົາເຈົ້າເພາະພັນຢູ່ປະເທດໄທ. ເຈົ້າ. ເຈົ້າ. ປາຝາໂຕນີ້ຈະໂຕຄ່ອຍບໍ່ໃຫຍ່ ໂຕໜຶ່ງກໍປະມານໂລປາຍ. ໃຫຍ່ສຸດໆປະມານໂລປາຍ. ປະມານ ຖ້າເຮົາລ້ຽງປະມານໝ່ອງປີໜຶ່ງ ປີປາຍນີ້ຈະຢູ່ປະມານໂລ 2 ຂີດ. ໂອ້ ເຈົ້າ. ເຈົ້າ. ໂຕນີ້ ເຮົາລ້ຽງຫັ້ນແມ່ນຢູ່ໃນອ່າງຊີມັງບໍ່ ຫຼືວ່າເປັນອ່າງດິນເລີຍ? ອ່າງຂອງປາຝາ ລ້ຽງປາຝານີ້ມັນຈະຕ່າງກັນກັບອ່າງລ້ຽງປາທຳມະດາ. ເຈົ້າ. ຕອນນີ້ ເພາະປາຝານີ້ມັນຈະປີນອອກໄດ້ເນາະ ແລ້ວປາຝານີ້ຈະມັກເປັນສັດເຄິ່ງບົກເຄິ່ງນ້ຳ. ເຈົ້າ. ເພາະຈັ່ງຊັ້ນແລ້ວເຮົາຈະຕ້ອງໄດ້ ສຳລັບທາງຂ້າງມັນ ແລ້ວກໍທາງຂ້າງ ແລ້ວກໍບ່ອນເກືອອາຫານ ແລະ ທາງຝານີ້ຈະເປັນປູຊີມັງໝົດ. ໂອ້. ຈະປູຊີມັງ. ເຈົ້າ. ເຈົ້າ. ເພາະວ່າບໍ່ໃຫ້ປາຝາມັນປີນອອກ ເກາະອອກ. ເຈົ້າ. ເຈົ້າ. ເນາະ ແລ້ວກະການເກືອອາຫານກໍເກືອບ່ອນທີ່ວ່າບ່ອນມັນມາຕາກແດດ. ເຈົ້າ. ເຈົ້າ. ມີການຜິງແດດ. ຜິງແດດ. ເຈົ້າ. ເຈົ້າ. ຖ້າເປັນຈຳນວນນີ້ ທ່ານຄິດປະມານວ່າຫຼາຍປານໃດນີ້ ປັດຈຸບັນນີ້? ໜອງໜຶ່ງນີ້ເຮົາໃສ່ປະມານໝ່ອງ 4 ຫຼື 5000 ໂຕ. ໂອ້. ເຈົ້າ. ຕໍ່ ຂະໜາດໜອງເທົ່າໃດ? ຄືວ່າ ຂະໜາດໜອງນີ້ກໍຄືວ່າ 27 ແມັດຄູນ 27 ແມັດ. 27 ຄູນ 27. ເຈົ້າ. 27 ແມັດຄູນ 27 ແມັດ. ໂອ້ ເຈົ້າ. ຫຼືວ່າບາງໜອງກໍ ເຈົ້າ. ບາງໜອງ ໜອງໃຫຍ່ເຮົາກໍມີ ຖ້າໜອງໃຫຍ່ກໍຢູ່ ມີຈັກໜອງນີ້ທ່ານ? ແຜນການເຮົາຈະສ້າງຢູ່ 45 ໜອງ. 45 ໜອງ. ໂອ້ ເນື້ອທີ່ຫຼາຍປານໃດ? ມີຢູ່ ໂອ້ໂຫ 6 ເຮັກຕາ. 6 ເຮັກຕາ. ເຈົ້າ. ໂອ້ ແຕ່ນີ້ເຮົາສ້າງໄປໄດ້ຈຳນວນໜຶ່ງແລ້ວ. ເຈົ້າ. ເຈົ້າ. ເຮົາກໍປ່ອຍໄປຈຳນວນໜຶ່ງແລ້ວ ບໍລິສັດເຮົາປ່ອຍໄປປະມານໝ່ອງ 30 ພັນໂຕ 30-40 ພັນໂຕແລ້ວ. ເຈົ້າ. ເຈົ້າ. ບໍ່ແມ່ນທຳມະດາ. ແມ່ນແລ້ວ ໃຫຍ່ຫຼາຍ. ພໍເບິ່ງຈຳນວນວ່າໜອງໜຶ່ງໄດ້ຫຼາຍຂະໜາດນັ້ນ ໄດ້ເປັນ 5000 ເນື້ອທີ່ຕ້ອງຫຼາຍ. ເຈົ້າ. ເຈົ້າ. ໂອ້ ໜ້າສົນໃຈນະ. ແມ່ນແລ້ວ. ເຈົ້າ. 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 ແລະ ໃນແຜນການໃນຕໍ່ໜ້ານີ້ເດ ເຮົາຄິດວ່າຢາກຈະເສີມສ້າງຂະຫຍາຍແນວໃດ? ບໍ່ວ່າຈະເປັນການເຊົ່າສິນເຊື່ອນີ້ ແລ້ວກະກ່ຽວກັບຢູ່ໃນຟາມຂອງພວກເຮົາ ເຮົາມີແຜນພັດທະນາຂຶ້ນແນວໃດ? ໃນອະນາຄົດພວກເຮົານີ້ກໍຈະພັດທະນາໄປເລື້ອຍໆ ບໍ່ຮູ້ ກໍບາງທີອະນາຄົດເຮົາຈະມີແຜນ ກໍອາດຈະເປັນບ້ານຈັດສັນ ອາດຈະເປັນໄປໄດ້. ເຈົ້າ. ທີ່ວ່າບ້ານເຮົາໃນສິ່ງໃໝ່ໆ ບ້ານເຮົາຍັງບໍ່ທັນມີ. ເຈົ້າ. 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 ກໍຄິດວ່າຈະເຮັດໄປສິ່ງໃໝ່ໆ ສິ່ງໃດທີ່ວ່າເຮົາຄົນລາວຢູ່ດ້ວຍກັນເນາະ ບາງແຕ່ວ່າແຕ່ລະຄົນມີແນວຄິດ ເຮັດແນວໃດກໍເຮັດໄປກໍໄດ້ ຂໍແຕ່ວ່າເຮັດອັນໃດກໍຂໍໃຫ້ວ່າເປັນການປະກອບສ່ວນ ເຈົ້າ ສ້າງສາປະເທດຊາດຊ່ອຍກັນເນາະ. ເຈົ້າ. ຄືວ່າລັກສະນະແບບອ້າຍຮູ້ສອງນ້ອງຮູ້ໜຶ່ງ. ເຈົ້າ. ນະ ຊ່ອຍກັນສ້າງສາ. ເຈົ້າ. ເຈົ້າ ເຮັດອັນໃດກໍໃຫ້ເປັນສິ່ງທີ່ດີ ເປັນສິ່ງທີ່ດີ ແລະ ເປັນສິ່ງທີ່ປະກອບສ່ວນຊ່ອຍພັກຊ່ອຍລັດ ເຈົ້າ ຊ່ອຍສັງຄົມ ແລະ ແມ່ນເຮັດ. ເຈົ້າ. ລະສຳລັບທຸລະກິດສິນເຊື່ອຂອງພວກເຮົາໄດ້ມີແຜນຈະຂະຫຍາຍຕໍ່ບໍ່? ເພາະວ່າດັ່ງທີ່ທ່ານໄດ້ກ່າວມາວ່າຢູ່ໃນບາງແຂວງກໍມີແລ້ວ ລະບາງແຂວງທີ່ບໍ່ມີ ເຮົາມີແຜນຈະຂະຫຍາຍຕໍ່ບໍ່? ແນ່ນອນລະ ພວກເຮົາຈະບໍ່ຢຸດຢັ້ງ ພວກເຮົາຈະ ເຈົ້າ ເສີມຂະຫຍາຍໄປເລື້ອຍໆເນາະ ເຈົ້າ ໃນຂະແໜງສິນເຊື່ອເນາະ. ເຈົ້າ. ດຽວນີ້ພວກເຮົາກໍຢູ່ໃນຈຳນວນສາມແຂວງ ແລະ ພວກເຮົາຈະມີແຜນຂະຫຍາຍໄປທາງແຕ່ລະແຂວງທາງພາກເໜືອ. ເຈົ້າ. ເນາະ ສ່ວນຫຼາຍຈະເປັນພາກເໜືອ ເຮົາຈະຂະຫຍາຍໄປຕື່ມອີກ. ເຈົ້າ. ເຈົ້າ. ແລ້ວພະຍາຍາມໄປເຖິງແຕ່ລະຈຸດຫ່າງໄກເນາະ. ເຈົ້າ. ແລະ ບ່ອນແຫຼ່ງທຶນບໍ່ເຖິງນີ້ ບໍລິສັດພວກເຮົາຈະເຂົ້າໄປຫາໃຫ້ໄດ້ເຖິງ. ເຈົ້າ. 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 ກໍຖືວ່າປັດຈຸບັນນີ້ເປົ້າຂອງທາງບໍລິສັດຂອງພວກເຮົາແມ່ນເລັງໄວ້ແລ້ວທາງພາກເໜືອເນາະ. ທາງພາກເໜືອ ແຕ່ວ່າທາງໃຕ້ນີ້ບໍ່ຢາກລົງໄປໄດ້ບໍ່? ເພາະວ່າທາງພິທີກອນນີ້ຢູ່ທາງເຂດສາລະວັນ. ແມ່ນ ທາງໃຕ້ເຮົາກໍລົງຢູ່ແທ້. ເຈົ້າ. ປັດຈຸບັນນີ້ກໍຄືຢູ່ປາກເຊ ປາກເຊນີ້ທັງສາມແຂວງ ກໍຄືທັງ ເຈົ້າ ເຊກອງ ອັດຕະປື ແມ່ນຫຍັງກໍຂຶ້ນ ເພິ່ນກໍຂຶ້ນເໝົາລົດຢູ່ຫັ້ນ. ເຈົ້າ. ເຈົ້າ. ຕໍ່ໄປເຮົາກໍຈະລົງໄປເຖິງແຕ່ລະແຂວງ. ໂອ້ ເຈົ້າ. ໄວໆ ເຈົ້າ ໄວໆນີ້. ເຈົ້າ. ເພາະວ່າລັດຖະບານເພິ່ນກໍເປີດກວ້າງ ແລ້ວ ເຈົ້າ ເພິ່ນກໍຖືວ່າດູແລເບິ່ງແຍງ. ເຈົ້າ. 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 ຖືວ່າຕະຫຼາດເຮົາຢູ່ໃສ ແມ່ນບໍລິສັດເພິ່ນໄປຕັ້ງຢູ່ນັ້ນ. ເຈົ້າ. ຕະຫຼາດຍ້ອນຫຍັງ? ເພາະວ່າລົດຢູ່ ບໍລິສັດໄປຢູ່ໃນແຂວງໃດຫຼາຍກ່ອນໝູ່ ແມ່ນ ແມ່ນເຮົາຈະຕັ້ງຢູ່ນັ້ນ. ເຈົ້າ. ເຈົ້າ ແລະ ໜ້າເສຍດາຍເຫຼືອເກີນ ມາຮອດນີ້ເວລາຂອງພວກເຮົາກໍໃກ້ຈະໝົດລົງແລ້ວ. ເຈົ້າ. ແຕ່ກ່ອນຈະຈາກກັນ ຢາກຈະໃຫ້ທາງທ່ານນີ້ຝາກຫຍັງເຖິງທ່ານຜູ້ຊົມທີ່ກຳລັງຮັບຊົມລາຍການຂອງພວກເຮົາຢູ່ທາງບ້ານ ຫຼື ຝາກເຖິງພາກສ່ວນທີ່ກ່ຽວຂ້ອງຜ່ານທາງລາຍການຂອງພວກເຮົາ. ເຈົ້າ ຂໍເຊີນ. ທຸກສິ່ງທຸກຢ່າງເນາະ ເລື່ອງທຸລະກິດ ຖ້າພວກທ່ານ ຄົນເຮົາໃຫ້ທຸກຢ່າງເນາະ ຈະ ມີສິ່ງເລັກໆນ້ອຍໆທີ່ອວຍພອນໃຫ້ພວກທ່ານເນາະ. ຂໍໃຫ້ພວກທ່ານຈົ່ງມີສຸຂະພາບເຂັ້ມແຂງໃນເນື່ອງໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລະ ສິ່ງສຳຄັນທີ່ສຸດ ທຸລະກິດທຸກຢ່າງ ໃນເມື່ອພວກເຮົາຈຸດປະສົງຢາກເຮັດອັນໃດ ຖ້າເຮົາມີຄວາມຈິງໃຈ ເຮົາຈະເຮັດສິ່ງນັ້ນໄດ້. ແຕ່ສິ່ງສຳຄັນທີ່ສຸດ ສິ່ງໜຶ່ງທີ່ຄຳສຸພາສິດເພິ່ນວ່າ ຄົນເຮົາເກີດມາເລືອກເກີດບໍ່ໄດ້. ຖ້າເຮົາເກີດຢູ່ບ່ອນທີ່ວ່າຍາກຈົນ ມັນບໍ່ເປັນຄວາມຜິດຂອງເຮົາ. ແຕ່ວ່າເວລາເຮົາເຖົ້າແກ່ໄປແລ້ວ ຖ້າເຮົາຍາກຈົນ ນັ້ນຈະເປັນຄວາມຜິດຂອງເຮົາ. ເພາະຈັ່ງຊັ້ນແລ້ວ ຄົນເຮົາທຸກຄົນເກີດມາຕ້ອງສູ້ຊີວິດ ແລ້ວກະ ແຕ່ສຳຄັນທີ່ສຸດ ໃນເມື່ອເຮົາເກີດມາເປັນສັງຄົມ ຢູ່ໃນສັງຄົມ ກໍເຮົາກະ ຖ້າມີໂອກາດກະຊ່ວຍກັນສ້າງສັງຄົມ. ເຈົ້າ ທ້າຍສຸດກໍຂໍໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ. ຂໍຂອບໃຈເຈົ້າ. ເຈົ້າ. ເຈົ້າ ແລະ ເຊັ່ນດຽວກັນ ທາງລາຍການລົມກັນວັນນີ້ຂອງພວກເຮົາກໍຂໍຂອບໃຈນຳທາງທ່ານອີກຄັ້ງໜຶ່ງ ທີ່ສະຫຼະເວລາອັນມີຄ່າຂອງທ່ານເຂົ້າມາຮ່ວມສົນທະນາຢູ່ໃນລາຍການລົມກັນວັນນີ້ຂອງພວກເຮົາ ແລະ ຂໍອວຍພອນໄຊໃຫ້ທ່ານນັ້ນຈົ່ງມີສຸຂະພາບເຂັ້ມແຂງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ເຈົ້າ ຂໍຂອບໃຈຫຼາຍໆ. ເຈົ້າ ຂໍຂອບໃຈຫຼາຍໆ. ເຈົ້າ ເຈົ້າ. ເຈົ້າ ທ່ານຜູ້ຊົມ ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸຕິທຳ ພ້ອມດ້ວຍ ພັນທະບູນ ຈິດຕະນຸສອນ ແລະ ແຂກຮັບເຊີນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າ ສະບາຍດີ. ສະບາຍດີ.